ໄປເບິດແລ້ວນີ້. ເຂົາເຈົ້າເອີ້ນພວກເຈົ້າຂຶ້ນ ໂອ້ຍ ເຂົາເຈົ້າເອີ້ນ. ອັນນີ້ກໍເອີ້ນວ່າສູດເຮັດສະໝຸນໄພບຳລຸງໄກ່ໃຫ້ແຂງແຮງ. ບໍ່ມີກຳນົດວ່າຊິບ່າເທົ່ານັ້ນມື້ ເທົ່ານີ້ມື້ ໄກ່ສາມາດເຮັດໄດ້ຄູ່ມື້. ໃຫ້ກິນຄູ່ມື້. ໃຫ້ກິນຄູ່ມື້ກໍໄດ້. ຮະ? ບໍ່ມີຂີ້ກະເດືອນ ເອົາອາຫານແນວໃໝ່ໃສ່ ເປັນຫອຍເປັນຫຍັງມາແທນ. ເປືອກໄຂ່. ເປືອກໄຂ່ມາແທນ. ໃສ່ເປືອກໄຂ່ເຮົາຢູ່ໃສ? ຢູ່ໃນ ອອກມາເລີຍ. ກິນນຳເລັກນ້ອຍຊິໝົດ ແລ້ວມັນກໍ ເອົາໄຂ່ອີກອັນໜຶ່ງ. ລາບ. ກວດເຂົານຳ ກວດເຂົານຳ. ລາບຂີ້ກະເດືອນ. ກວດເຂົານຳແມ່ ປາຍມີດກວດເຂົານຳ. ໂອເຄ ເຮັດວ່າລາບນີ້ນະ ຜັກລາບ ຊິກິນນະ. ດຽວຊິຟັກມືກັນເດີ. ໄປເບິດແລ້ວນີ້. ເຂົາເຈົ້າເອີ້ນພວກເຈົ້າຂຶ້ນ ໂອ້ຍ ເຂົາເຈົ້າອຽນກັບພວກເຈົ້າຄືຢາກຄືເກົ່າ. ຂອງມັນຫາ ຍາກ ໂອ້ຍ ກໍຍັງຫາຢາກກິນຍາກ. ໄດ້ອຽນກໍຕົ້ມກິນເອງ ບໍ່ໃສ່. ແມ່ນບໍ່ລະ? ອ້າວ ຈັກໜ່ອຍບໍ່ຈັກວິທີຜັກ. ແນວນີ້ຄັນເປັນເຊຟກໍທັນເລີຍ. ໂອ້ ຄັກແຮງ ໂອ້. ເອົາລົງໃສ່ນີ້ເດີ. ເອົາໝຸນ ເອົາໝຸນກັນໄດ້ນີ້. ຖ້າມັນໄປບໍ່ເປັນນັ້ນແຫຼະ ບໍ່ຫາວ່າໝຸນດອກ ຖ້າມັນໄປບໍ່ເປັນນີ້. ຂະໜາດຂາມັນປີ້ງ. ຕາຍແລ້ວນະ. ກິນຂອງໂທດ ປີ້ງຈັກເນາະ. ລາບ ນອນລາບ. ເຂົ້າຄົວລົງ ຫາກໍມີ. ພໍແລ້ວ ພໍແລ້ວ ເອົາລົງນີ້. ເອົາເລີຍ ເຮັດແບບແຊບໆເລີຍ. ມັນເອງນີ້ແຫຼະ. ຮ້ອນ ນີ້ ຫົວສີໄຄໃສ່ ຜັກຫົວສີໄຄບາດນີ້. ທຸບໆໆ ຊອຍ. ເອົາ ພໍແລ້ວ ບໍ່ຫາໃສ່ຫຼາຍ. ໄຄຢູ່ມັນບໍ່ຄາວຂີ້ກະເດືອນ. ບໍ່ຄາວ. ຂີ້ກະເດືອນຢູ່ປ່າ. ໂອ້ ເວົ້າແລ້ວນະ. ຈັບໃສ່ເບັດກົບຍັງອັນນັ້ນ. ອ່ະ ຊອຍໆ. ໃຫ້ຄົນໜ້ອຍເຂົາບໍ່ໄດ້ສອນ ຂ້ອຍຂີ້ຄ້ານ. ມັນກໍໄດ້ ຖ້າຄົນສອງຄົນຂ້ອຍບໍ່ຢາກສອນຈ້ຳ. ເປີດໄຟກັນຍັງ. ຄັນຕາມສູດມັນແທ້ໆ ຫຳ 3 ໂລເນາະ ເຮົາຊິເກືອໄກ່ນະ ຫຳສາມ. ວ້າວ ມີຮອດຍາມກໍເກືອ. ກຽມຫຳ. ເກືອໄກ່ພໍ່ແມ່ພັນ ເປັນລຸ້ນເລີຍ. ໄກ່ລຸ້ນ ໄກ່ພໍ່ແມ່ພັນເລີຍ. ເອົາແບ່ງໃຫ້.